ຄືມື້ນີ້ອອກມາເປີດໃຈນີ້ ເອື້ອຍຢາກຖາມວ່ານ້ອງນີ້ພ້ອມສ້າງຄອບຄົວເລີຍບໍ່ນ້ອງລະ? ພ້ອມ. ພ້ອມເນາະ. ໂດຍ. ແບບນີ້ນ້ອງຕ້ອງການສາມີອາຍຸຈັກປີ? 30 ປາຍຂຶ້ນໄປ. 30 ປາຍ. ວ່າມີລູກມີຜົວນີ້ ອອກເຮືອນອອກຊານໄດ້ບໍ່? ໄດ້. ໄປສ້າງສານຳສາມີໄດ້ເນາະ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. ສະບາຍດີ. ໂດຍ ສະບາຍດີ. ທາງນ້ອງນ້ຳຄິງເນາະ. ໂດຍ. ແຕ່ດົນເນາະນ້ອງຫຼ້າ ທີ່ວ່າທາງເອື້ອຍກໍບໍ່ໄດ້ມາຫາເນາະ. ໂດຍ. ເປັນຈັ່ງໃດຊ່ວງນີ້ ຢູ່ດີມີແຮງຢູ່ບໍ່? ໂດຍ. ຄືນ້ອງກະເປີດໃຈເນາະ. ຄົນໂອ້ຄົນລົມເດ້ນ້ອງຫຼ້າ ທີ່ຜ່ານມານີ້? ກະພໍມີ. ຖືວ່າມີຢູ່ເນາະ. ແລະ ປັດຈຸບັນນີ້ເດ້ ຍັງໂອ້ລົມກັບເພິ່ນຢູ່ບໍ່? ບໍ່. ໂອ້ ບໍ່ໄດ້ລົມແລ້ວ. ໂດຍ. ເປັນແນວໃດນ້ອງຫຼ້າ ສາເຫດ? ແບບລົມກັນດີໆ ແລ້ວເພິ່ນກະຫາຍໄປເອງແບບນັ້ນ. ຄືລົມກັນ ລົມກັນປົກກະຕິເນາະ. ຂໍໂທດຂໍອະໄພນຳ FC ຫຼາຍໆ ທຸກຄົນເລີຍ. ແນວໜ້ອຍຄັບ. ກໍຄືແບບວ່າລົມກັນປົກກະຕິ ແຕ່ວ່າເພິ່ນນີ້ງຽບໄປ. ແມ່ນ. ໂດຍທີ່ວ່າເພິ່ນບໍ່ໄດ້ບອກວ່າເປັນຍ້ອນຫຍັງ. ໂດຍ. ເພາະຫຍັງເນາະ. ແບບຄືນ້ອງແຊັດຫາເພິ່ນ ເພິ່ນກໍບໍ່ໄດ້ຕອບບໍ່? ແມ່ນ. ເພິ່ນອ່ານຢູ່ບໍ່? ບໍ່. ໂອ້ ແບບວ່າງຽບໄປເລີຍເນາະ ບໍ່ອ່ານລາຍເຮົາ. ໂອ້ ໄດ້ລົມກັບເພິ່ນດົນປານໃດລະ? ໄດ້ຢູ່ເດືອນປາຍ. ເດືອນປາຍ. ໂອ້ ໂດຍ ຖືວ່າປັດຈຸບັນນີ້ນີ້ ນ້ອງບໍ່ໄດ້ມີໃຜເນາະນ້ອງຫຼ້າ. ແມ່ນ. ສະຖານະຫົວໃຈນີ້ຍັງວ່າງຄືເກົ່າເນາະ. ຖ້າວ່າມີໜຸ່ມໆສົນໃຈນ້ອງກໍຍັງໂອ້ລົມໄດ້ຄືເກົ່າເນາະ. ແມ່ນ. ຕັ້ງແຕ່ວ່ານ້ອງເປີດໃຈມານີ້ ຍັງບໍ່ເຄີຍປິດຄລິບປິດໃຈກັບໃຜເນາະນ້ອງຫຼ້າ. ຄືລົມແຕ່ລະຄົນກໍຄືແບບວ່າເພິ່ນງຽບໄປເນາະ. ໂດຍ. ແລະ ຄືມື້ນີ້ອອກມາເປີດໃຈນີ້ ເອື້ອຍຢາກຖາມວ່ານ້ອງນີ້ພ້ອມສ້າງຄອບຄົວເລີຍບໍ່ນ້ອງຫຼ້າ? ພ້ອມ. ພ້ອມເນາະ. ໂດຍ. ແບບນີ້ນ້ອງຕ້ອງການສາມີອາຍຸຈັກປີ? 30 ປາຍຂຶ້ນໄປ. 30 ປາຍຂຶ້ນໄປ. ມີຈຳກັດບໍ່ນ້ອງຫຼ້າ? ຮອດ 60. 30 ຫາ 60 ປີ. ໂອ້ 30 ປີນີ້ກໍຖືວ່າຍັງໜຸ່ມ ແຕ່ວ່າ 60 ປີນີ້ຖືວ່າເຖົ້າແລ້ວນະ. ໂດຍ. ເອົາໄດ້ອີ່ຫຼີບໍ່? ໄດ້. ຄຳວ່າເອົາໄດ້ນີ້ຈັ່ງໃດ ໜຶ່ງນີ້ເພິ່ນຕ້ອງໜ້າຕາດີແດ່ຈັກໜ້ອຍບໍ່ ສຳລັບອາຍຸ 60 ປີນີ້? ບໍ່. ໜ້າຕາແນວໃດກໍໄດ້. ແນວໃດກໍໄດ້ບໍ່? ໂອ້ ໝັ້ນໃຈເນາະ. ແລະ ໃນເລື່ອງການທີ່ຈະສະຫຼະໂສດຂອງນ້ອງນີ້ນະ ມັນກໍຕ້ອງມີໄລຍະເວລາເນາະ ໃນການທີ່ພ້ອມສະຫຼະໂສດນີ້ນະ. ໂດຍ. ນ້ອງໄດ້ວາງແຜນໄວ້ຢູ່ບໍ່ ຊິຄົບຫາ ຫຼື ເບິ່ງໃຈກັນດົນສ່ຳໃດ ຈັ່ງຊິສະຫຼະໂສດ? ຄົບຫາເບິ່ງໃຈກັນກ່ອນຈັກເດືອນສອງເດືອນ. ໂອ້ ຄືພາຍໃນເດືອນສອງເດືອນນີ້ກໍໜ້າຈະຕັດສິນໃຈໄດ້ເນາະ. ໂດຍ. ພາຍໃນແບບວ່າຄຸຍ ຫຼືວ່າຄົບຫາກັນພາຍໃນ 2 ເດືອນນີ້ ຈັ່ງໃດແບບເພິ່ນຢາກມາຫາ ມາຢ້ຽມມາຢາມມາສູ່ເຮົານີ້ໄດ້ບໍ່? ໄດ້. ໂອ້ ເພິ່ນມາຫາສູ່ກັນໄດ້ເນາະ. ໂດຍ ໂດຍ ກໍຖືວ່າເລື່ອງສະຫຼະໂສດນີ້ກໍໄລຍະເວລາເນາະ ຖືວ່າຕັດສິນກັນພາຍໃນເດືອນຫາ 2 ເດືອນເນາະ. ຖ້າວ່າພາຍໃນ 2 ເດືອນແລ້ວຄຸຍກັນ ແລ້ວກະຕ່າງຝ່າຍມັກຮັກກັນ ແລ້ວເພິ່ນມາຂໍຈັ່ງໃດ ທາງພໍ່ແມ່ ແລ້ວກະທາງຕົວນ້ອງນີ້ຊິພ້ອມອີ່ຫຼີບໍ່? ຖາມເພິ່ນກ່ອນ. ນ້ອງຕ້ອງຖາມພໍ່ກັບແມ່ອີກເທື່ອໜຶ່ງບໍ່? ແມ່ນ. ໂອ້ ໂດຍ ໂດຍ ແລ້ວໃນເລື່ອງການທີ່ນ້ອງອອກມາຫາຄູ່ນີ້ຈັ່ງໃດ ເພິ່ນກະຮັບຮູ້ນຳຢູ່ບໍ່? ຮູ້. ນ້ອງນ້ຳຄິງມີເອື້ອຍມີນ້ອງບໍ່? ມີແຕ່ນ້ອງ. ມີແຕ່ນ້ອງ. ນ້ອງນ້ຳຄິງເປັນລູກສາວຄົນໂຕ. ແມ່ນ. ໂອ້ ລູກສາວກົກເນາະນ້ອງລະ. ຖ້າວ່າມີລູກມີຜົວນີ້ ອອກເຮືອນອອກຊານໄດ້ບໍ່? ໄດ້. ໄປສ້າງສານຳສາມີໄດ້ເນາະ. ໄປຢູ່ແຖວໃກ້ໆກໍໄດ້ບໍ່? ຢ່າງເຊັ່ນແບບ ປະເທດໄທບໍ່ ຫຼືວ່າປະເທດອື່ນໆຫັ້ນນະ? ໄດ້ ຄັນວ່າເພິ່ນມາສູ່ຂໍອີ່ຫຍັງເຮົາກໍນັ້ນນະ. ຕ້ອງມາສູ່ຂໍ ມາແຕ່ງເນາະ ວ່າງ່າຍກັນເນາະ ຂໍມາແຕ່ງເປັນລູກເປັນເມຍໃຫ້ຖືກຕາມຮີດຄອງປະເພນີເຮົາກ່ອນເນາະ. ໂດຍ. ໂອ້ ກໍສາມາດໄປຢູ່ນຳສາມີໄດ້ເພິ່ນວ່າ. ແຕ່ວ່າຄົນທີ່ຊິມາຂໍນ້ອງນີ້ນະ ແຕ່ວ່າເພິ່ນນີ້ອາດຈະເຄີຍມີເມຍ ອາດຈະມີລູກຕິດນຳນີ້ເດ້ຊະ? ບໍ່ວ່າຫຍັງ. ບໍ່ວ່າຫຍັງ. ນ້ອງຮັບໄດ້ແມ່ນບໍ່? ໂດຍ. ໂອ້ ເພາະວ່ານ້ອງນີ້ກໍຈຳກັດອາຍຸໄວ້ ກໍຖືວ່າຫຼາຍພໍສົມຄວນເນາະ. ແນ່ນອນ ເພິ່ນກໍຕ້ອງມີແນ່ນອນເລີຍລະ ອັນເລື່ອງການແບບປະສົບການເປັນພໍ່ຮ້າງພໍ່ໝ້າຍນີ້ເນາະ. ໂດຍ ນ້ອງເຄີຍລົມຢູ່ບໍ່ ຜູ້ບ່າວອາຍຸ 60 ປີນີ້ນ້ອງລະ? ເຄີຍແຕ່ລົມ 50 ປາຍ. 60 ນີ້ຍັງບໍ່ເຄີຍເນາະ? ໂດຍ. ໂອ້ ແລ້ວເປັນແນວໃດ ຜູ້ບ່າວອາຍຸ 50 ປາຍນີ້ ນ້ອງໄດ້ເຫັນໜ້າເຫັນຕາເພິ່ນບໍ່? ເຫັນຢູ່. ສຳລັບນ້ອງນີ້ ນ້ອງຄິດວ່າຊິເອົາເຮັດລູກເຮັດຜົວໄດ້ບໍ່? ໄດ້ ຄັນນັ້ນເພິ່ນຮັກເຮົາແທ້ຫັ້ນນະ. ຄືນ້ອງນີ້ແບບວ່າ ຖ້າວ່າເພິ່ນນີ້ຮັກແທ້ ນ້ອງກໍພ້ອມທີ່ຈະແບບຄົບຫາກັບເພິ່ນ. ໂດຍ. ໂອ້ ຄືນ້ອງບໍ່ຕິຄັກແນ່ບໍ່ນ້ອງຫຼ້າ ເລື່ອງອາຍຸເພິ່ນນີ້? ເລື່ອງອາຍຸອີ່ຫຍັງຂອງເພິ່ນນີ້ ນ້ອງບໍ່ຕິເນາະ? ໝັ້ນໃຈເນາະນ້ອງຫຼ້າ. ໂດຍ ຄືນ້ອງກໍເປັນຜູ້ຈົບຜູ້ງາມເນາະນ້ອງຫຼ້າ ແບບຜູ້ບ່າວລຸ້ນຄາວດຽວກັນນີ້ນະ ບໍ່ໄດ້ເຂົ້າມາຈີບ ຫຼືວ່ານ້ອງບໍ່ມັກບໍ່? ບໍ່ມັກປານໃດ ລຸ້ນດຽວກັນ. ເປັນເພາະຫຍັງນ້ອງຫຼ້າຄືບໍ່ມັກລຸ້ນດຽວກັນນີ້? ແບບຈັກແນວໃດ ຄົບກັນເຮັດໃຫ້ກັນຊື່ ແລ້ວກໍໄປ ແລ້ວກໍນ້ອງບໍ່ມັກນິໄສ ມັກຕົບຕີ. ໂອ້ໂຫ. ຫຼັກໆຄືຢ້ານແບບວ່າໄວລຸ້ນຄືກັນເນາະ ອາດຈະມີການຕົບຕີກັນເວລາຜິດຖຽງກັນມາເນາະ. ໂດຍ. ແຕ່ນ້ອງໝັ້ນໃຈບໍ່ວ່າຄົນທີ່ມີອາຍຸຫຼາຍເຂົາຊິບໍ່ຕົບຕີເຮົາ? ຍັງບໍ່ໝັ້ນໃຈ. ຍັງບໍ່ໝັ້ນໃຈ ແຕ່ວ່າຕ້ອງຫາປະສົບການເນາະ. ນ້ອງເຄີຍລົມບໍ່ ອັນຜູ້ບ່າວລຸ້ນລາວຄາວດຽວກັນກະ? ເຄີຍ. ນ້ອງຄືຊິຮູ້ເນາະ ເພາະວ່າເຄີຍລົມມາແລ້ວກໍຊິຮູ້ວ່າມັນເປັນແນວໃດເນາະ. ມີຄວາມແຕກຕ່າງກັນຫຼາຍບໍ່ນ້ອງຫຼ້າ? ແມ່ນ. ສ່ວນໜຸ່ມໆທີ່ນ້ອງເຄີຍລົມມາ ທີ່ເພິ່ນແຍກຍ້າຍກັນແບບວ່າໄປນີ້ ກໍຄືບໍ່ໄດ້ຜິດບໍ່ໄດ້ຖຽງກັນບໍ່? ພຽງແຕ່ວ່າທາງຝ່າຍຊາຍເພິ່ນຕັດສິນໃຈງຽບໄປເອງເນາະ. ໂດຍ. ໂອ້ ຢ້ານວ່າມີການຖົກຖຽງ ຢ້ານແບບມີແບບການແບບວ່າບໍ່ເຂົ້າອົກເຂົ້າໃຈກັນ ແລ້ວກໍແຍກຍ້າຍກັນຊີ້ ບໍ່ແມ່ນເນາະ. ແຕ່ຕົວນ້ອງເອງໂດຍວ່າບໍ່ຮູ້ເນາະວ່າສາເຫດທີ່ເພິ່ນໄປເນາະ. ໂດຍ. ຖ້າເພິ່ນກັບມາອີກເດ ຊິຄຸຍຕໍ່ບໍ່ ຫຼືວ່າຢ່າເລີຍ? ອັນນີ້ກະ ຖ້າວ່າເພິ່ນກັບງຽບໄປເລີຍກະ ນ້ອງເບິດຮັກແລ້ວ ນ້ອງກະບໍ່ລົມ. ຄືວ່າຄວາມຮັກຄວາມຄິດຮອດທີ່ເຮົາມີໃຫ້ເພິ່ນນີ້ ຄືແບບມັນຈາງຫາຍໄປແລ້ວເນາະ ມັນບໍ່ມີຄວາມຮູ້ສຶກແບບນັ້ນແລ້ວເນາະ. ໂດຍ. ສະແດງວ່ານ້ອງກໍຮູ້ສຶກດີກັບເພິ່ນ ຮູ້ສຶກມັກເນາະ. ໂດຍ. ໂອ້ ແນວນີ້ແຫຼະ ເພິ່ນວ່າມາເຮັດໃຫ້ເຮົາມັກຮັກແລ້ວຈາກໄປເນາະ. ແມ່ນຄວາມຫຼາຍໆຄົນເພິ່ນວ່າຢູ່ ແຕ່ກໍບໍ່ເປັນຫຍັງເນາະນ້ອງຫຼ້າ ໜຸ່ມໆຢູ່ທາງຝັ່ງໄທ ຫຼືວ່າຕ່າງປະເທດກໍຍັງມີຫຼາຍເນາະ. ໂດຍ. ເພິ່ນກໍຄືຊິໄດ້ມີໂອກາດເນາະ ເຂົ້າມາໂອ້ລົມກັບນ້ອງ ທີ່ຜ່ານມາກໍຄືອາດຈະບໍ່ທັນຄົນອື່ນບໍ່ເນາະ. ໂດຍ. ແບບຄືແບບນ້ອງກໍເປີດໃຈແບບນີ້ເນາະ ລູກຫຼ້າ ແບບວ່າມັນກໍເຫັນຫຼາຍຊ່ອງທາງເນາະ ແຕ່ລະຄົນທີ່ວ່າທັກມານີ້ຫຼາຍບໍ່ນ້ອງຫຼ້າ? ບໍ່. ທັກມານີ້ຮອດບໍ່ 10 ຄົນ? ບໍ່. ບໍ່ຮອດ. ໂດຍ. ໂອ້ ຖືວ່ານ້ອງກໍຄຸຍນຳເພິ່ນທຸກຄົນແມ່ນບໍ່ທີ່ທັກມາ? ໂດຍ. ສະເຕັບໃນການນ້ອງຄຸຍຜູ້ບ່າວນີ້ ນ້ອງຖະໜັດແບບໃດນ້ອງລະ? ລະຫວ່າງຂໍ້ຄວາມ ຫຼືວ່າໂທນີ້ນະ? ຂໍ້ຄວາມກໍໄດ້ ໂທກໍໄດ້. ຖືວ່າສະໝ່ຳສະເໝີກັນແມ່ນບໍ່? ໂດຍ. ໂທມາຢາກເຫັນໜ້າ ເປີດກ້ອງວິດີໂອກໍໄດ້ບໍ່? ໄດ້. ຕ້ອງແບບວ່າຕ້ອງຖາມກ່ອນບໍ່ນ້ອງຫຼ້າວ່າ ນ້ອງນີ້ສະດວກຄຸຍບໍ່ ສະດວກເປີດກ້ອງບໍ່ ແບບນີ້ຫັ້ນນະ. ແບບວ່າເພິ່ນແອັດໄລນ໌ມານີ້ ໂທມາໂລດນີ້ນະ ກ້າຮັບຢູ່ບໍ່ແບບນີ້? ກ້າ. ເນາະ ກໍຖືວ່າຮັບໄດ້ເນາະ. ໂດຍ. ບາງຄົນເພິ່ນກະບໍ່ຖະໜັດແຊັດເນາະ ແຕ່ວ່າໂທໂອ້ລົມກັນນີ້ໄດ້ປົກກະຕິເນາະ. ໂດຍ. ຄືຊ່ວງນີ້ແຫຼະ ນ້ອງນ້ຳຄິງນີ້ໄດ້ເຮັດວຽກເຮັດງານຫຍັງນ້ອງລະ? ຍັງບໍ່ໄດ້ໄປເຮັດວຽກຢູ່ໃສ. ຍັງບໍ່ໄດ້ໄປທາງໃດເນາະ ກໍຄືຢູ່ທາງຝັ່ງໄທນີ້ກໍຍັງບໍ່ໄດ້ໄປເນາະ? ຍັງ. ຄືນ້ອງນ້ຳຄິງປັດຈຸບັນນີ້ອາຍຸຈັກປີແຫຼະ? 19. 19 ແລ້ວບໍ? ໂດຍ ກໍຖືວ່າເປັນສາວຂຶ້ນອີກຂັ້ນຕອນໜຶ່ງແລ້ວເນາະ. ຄິດວ່າອາຍຸແບບ 19 20 21 22 ແບບນີ້ນະ ນ້ອງພ້ອມແບບວ່າຊິແຕ່ງງານເລີຍບໍ່ນ້ອງລະ? ພ້ອມ. ໃນການທີ່ວ່າເອົາລູກເອົາຜົວນີ້ ຖ້າວ່າທາງສາມີຢາກມີລູກມີເຕົ້າ ນ້ອງກໍເອົາໃຫ້ໄດ້ບໍ່? ໄດ້. ຖ້າວ່າເຮົາມັກຮັກກັນເນາະ. ໂດຍ. ແຕ່ແບບຄືເລື່ອງອາຍຸນີ້ນ້ອງລະ ແບບວ່າຖ້າວ່ານ້ອງນີ້ມີສາມີທີ່ແບບວ່າອາຍຸຫຼາຍແບບນີ້ຫາ ນ້ອງຊິບໍ່ອາຍໝູ່ຄູ່ບໍ່? ບໍ່. ກໍຖືວ່າບໍ່ມີບັນຫາເນາະ ໃນເລື່ອງນີ້ເນາະ. ແລະໃນການໂອ້ລົມ ການຕອບແຊັດຕອບຫຍັງນີ້ ນ້ອງສະດວກຕະຫຼອດບໍ່? ແມ່ນ. ຕະຫຼອດເວລາເນາະ. ໂດຍ. ແບບຄືກັບເຂົ້າກັບນ້ຳແບບນີ້ ນ້ອງກໍເຮັດເປັນບໍ່ນ້ອງລະ? ເປັນຢູ່ບາງຢ່າງ. ບໍ່ທຸກຢ່າງເນາະ. ໂອ້ ຢ່າງເຊັ່ນ ມີຫຍັງແດ່ທີ່ວ່ານ້ອງຖະໜັດເຮັດນີ້ນະ? ພວກຕຳ ພວກແກງ. ອັນນີ້ຄືຖະໜັດເນາະ. 11 ນາທີແລ້ວ. ໂອ້ ໂດຍ ນ້ອງນ້ຳຄິງມັກກິນຫຍັງຊະ? ມັກກິນ 11 ນາທີແລ້ວນະ. ແກງໜໍ່ໄມ້ ພວກຕຳ. ໂອ້ ອັນນີ້ຄືອາຫານບ້ານເຮົາເລີຍເນາະ. ມັກກິນແກງໜໍ່ໄມ້ ຕຳບັກຫຸ່ງ ເຮັດເອງບໍ່? ເທື່ອກໍເຮັດເອງ ເທື່ອກໍແມ່ເຮັດ. ອັນນີ້ຄືສ່ວນທີ່ວ່ານ້ອງມັກກິນເນາະ. ແບບອາຫານແບບວ່າແຖວໃນເມືອງອີ່ຫຍັງແບບນີ້ນ້ອງລະ ບໍ່ມັກບໍ່? ແບບເປັນພວກແບບເນື້ອຍ່າງບໍ່ ຫຼືວ່າຂອງທະເລອີ່ຫຍັງແບບນີ້ຫັ້ນນະ? ກໍກິນຢູ່. ໂດຍ ກໍຖືວ່າກິນຢູ່ ແຕ່ແບບວ່າບໍ່ໄດ້ກິນດຸເນາະ. ຫຼັກໆກໍຄືມັກຕຳບັກຫຸ່ງ ແກງໜໍ່ໄມ້. ໂດຍ. ໂອ້ ແບບນີ້ແຫຼະ ໜຸ່ມໆເພິ່ນຊິລ້ຽງງ່າຍເນາະ. ກິນທຸກມື້ກໍໄດ້ບໍ່? ໄດ້. ໂອ້ ກິນທຸກມື້ກໍໄດ້. ໃຜໄດ້ນ້ອງນ້ຳຄິງເປັນແຟນນີ້ຖືວ່າສະບາຍເລີຍທຸກຄົນເດ້. ການຢູ່ການກິນນີ້ຖືວ່າເປັນອາຫານແບບບ້ານໆເຮົາເລີຍເນາະ. ແບບເປັນແນວໃດນ້ອງລະ ໄຮ່ນາອີ່ຫຍັງລຳແລ້ວເບິດລະບໍ່? ແລ້ວ ແລ້ວແຕ່ຂອງປ້າຂອງນ້ອງສາວອີ່ຫຍັງຍັງບໍ່ແລ້ວ. ໂອ້ ສ່ວນໂຕນີ້ນ້ອງມີນາເປັນຕົວເອງຂອງຕົວເອງຢູ່ບໍ່? ບໍ່. ໂອ້. ໂອ້ ກໍຄືເຮັດນຳປ້ານຳນ້າສາວ. ໂດຍ. ເຮັດແລ້ວ ຢາກເພິ່ນເອົາເຂົ້າໃຫ້ບໍ່ບັດນີ້? ແມ່ນ. ໃນສ່ວນທີ່ເຂົ້າເພິ່ນໃຫ້ມານີ້ ກຸ້ມຢູ່ບໍ່? ກຸ້ມ. ໂອ້ ກໍຖືວ່າກຸ້ມຢູ່ກຸ້ມກິນຢູ່ເນາະ. ຫຼັກໆອະນາຄົດນະ ນ້ອງນ້ຳຄິງໄດ້ວາງແຜນຫຍັງໄວ້ຢູ່ບໍ່? ຍັງ. ຍັງບໍ່? ເພາະວ່າຍັງບໍ່ມີຄົນຂອງໃຈເນາະນ້ອງລະ. ແມ່ນ. ບໍ່ຮູ້ວ່າຊິວາງແຜນກັບໃຜເນາະ. ຖ້າມີຄົນຂອງໃຈນີ້ຍັງວ່າຊິພໍໄດ້ຄຸຍກັນເນາະ. ໂດຍ. ແລ້ວໃນການຫາຄູ່ ຫຼືວ່າຫາຊູ້ຫາແຟນ ຫຼືວ່າຫາສາມີນີ້ນະ ເຮົາຕ້ອງເລືອກບໍ່ ເພິ່ນຕ້ອງມີຖານະດີບໍ່ ຫຼືວ່າແນວໃດ? ບໍ່. ບໍ່ຈຳເປັນບໍ່? ແມ່ນ. ກໍຄືແບບວ່າ ເອົາ ສຳລັບນ້ອງແບບພາບລວມເນັ້ນຈຸດໃດໃນຂອງການວ່າຈະໄດ້ມາເປັນສາມີນີ້? ແບບຄວາມດີ ຄວາມເອົາໃຈໃສ່ ຮັກເຮົາອີ່ຫຍັງຫັ້ນນະ. ໃນການທີ່ເພິ່ນຢາກໄດ້ເພິ່ນມາເປັນສາມີນີ້ ໜຶ່ງນີ້ກໍຄືຢາກມັກຄົນໃຈດີ ນິໄສດີ ເອົາໃຈໃສ່. ແມ່ນ. ໂອ້. ສ່ວນເລື່ອງຖານະຊິລວຍຊິຈົນຢູ່ລະດັບກາງນີ້ກໍຖືວ່າບໍ່ມີບັນຫາເນາະ. ໂດຍ. ໂດຍ ໂດຍ. ໂດຍ. ຖືວ່ານ້ອງກໍບໍ່ໄດ້ຈຳກັດເນາະ ໂດຍ ໃນເລື່ອງຖານະຂອງໜຸ່ມໆເນາະ. ຢ້ານວ່ານ້ອງຫຼ້າແບບວ່າໄວລຸ້ນ ນ້ອງກໍເປັນໄວລຸ້ນຂຶ້ນໃໝ່ແບບນີ້ຫັ້ນນະ ຢ້ານວ່າແບບມັກໃນການທີ່ແບບວ່າແຟນລ່ຳລວຍ ເປັນເສດຖີ ຫຼືວ່າເປັນນັກທຸລະກິດແບບນີ້ຫັ້ນນະ. ເຮົາແບບເພິ່ນຮັກເຮົາຈິງອີ່ຫຍັງ. ຮັບໄດ້ເບິດ. ຂໍຄົນຮັກຈິງ ງ່າຍໆກັນເນາະ. ໂດຍ ຮັກຈິງຫວັງແຕ່ງ ແມ່ນບໍ່? ໂອ້ ຮັກຈິງຮັກແທ້ນີ້ ບອກໃຫ້ແມ່ມາຂໍໄດ້ເລີຍ. ຄືໃນໄວນີ້ ຫຼືວ່າໃນການເບິ່ງໃຈ ເພິ່ນກໍບອກມາແລ້ວເນາະ ກໍໃຫ້ສຶກສາເບິ່ງໃຈກັນປະມານເດືອນຫາ 2 ເດືອນເນາະ. ໂດຍ. ຫຼັງຈາກຄຸຍກັນໄປເດືອນ 2 ເດືອນແລ້ວ ຖ້າວ່າຝ່າຍຊາຍພ້ອມ ຝ່າຍຍິງພ້ອມກໍຕົກລົງກັນ ຖ້າວ່າຝ່າຍຍິງພ້ອມ ຝ່າຍຊາຍພ້ອມກໍ ຈັ່ງວ່າກັນໂຕນີ້ເນາະ. ໂດຍ ແບບຄືນ້ອງຍັງບໍ່ໄດ້ໄປເຮັດວຽກເຮັດງານເນາະນ້ອງຫຼ້າ ແບບເງິນຄຳໃຊ້ເດ້ນ້ອງຫຼ້າ ເອົານຳໃຜ? ເອົານຳແມ່. ແມ່ໃຫ້ເປັນລາຍວັນ ຫຼືເປັນລາຍເດືອນ? ຕາມທີ່ວ່າຢາກໄດ້ກໍຂໍນຳເພິ່ນ ເພິ່ນກໍເອົາໃຫ້. ໂອ້ ຈຸດຫຼັກໆຂອງເງິນນຳແມ່ນີ້ ເອົາໄປໃຊ້ຈ່າຍຈຸດໃດ ສ່ວນໃດ? ເອົາໄປຊື້ເຄື່ອງໃຊ້ໃນຫ້ອງນ້ຳ ຫຼືວ່າເຄື່ອງໃຊ້ສ່ວນໂຕເຮົາເອງ. ເອົາເສື້ອຜ້າໜ້າແພ ຫຼືວ່າເຄື່ອງສຳອາງ. ໂດຍ. ໂອ້ ໃນການທີ່ນ້ອງຍັງຂໍເງິນນຳພໍ່ນຳແມ່ທຸກມື້ນີ້ ພໍ່ແມ່ເພິ່ນກະໄດ້ຕິວ່າເຮົາຢູ່ບໍ່? ບໍ່. ເພິ່ນກະພ້ອມທີ່ຈະດູແລ ພ້ອມຊັບພອດລູກເນາະ. ໂດຍ. ສ່ວນນ້ອງຂອງນ້ອງນ້ຳຄິງນີ້ອາຍຸຫຼາຍປານໃດແລ້ວຊະ? ນ້ອງລາວ 10 ປີ. 10 ປີ ຖືວ່າຍັງຮຽນຢູ່. ແມ່ນ. ໂດຍ ກໍຖືວ່າເລື່ອງການໃຊ້ຈ່າຍຍາມຄັບຂັນມາກະສາມາດແບບວ່າ ເອົານຳພໍ່ນຳແມ່ກ່ອນໄດ້ເນາະ. ໂດຍ. ຖ້ານ້ອງຢາກໄປເຮັດງານທາງໄກເດຊະ ແມ່ເພິ່ນກະຊິໃຫ້ໄປຢູ່ບໍ່? ໃຫ້ໄປ. ໂອ້ ຢ້ານວ່າຫ່ວງລູກສາວ ຢ້ານວ່າໄປລູກສາວໄປທາງໃດໄກ ກໍຖືວ່າເພິ່ນໃຫ້ໄປຢູ່ເນາະ. ໂດຍ ກໍຖືວ່າມື້ນີ້ກໍມາເປີດໃຈອີກຄັ້ງໜຶ່ງເນາະນ້ອງຫຼ້າເນາະ ເພາະວ່າຍັງບໍ່ທັນເຈີເນື້ອຄູ່ເນາະ. ໜຸ່ມໆບາງຄົນເພິ່ນກໍອາດຈະບໍ່ເຂົ້າໃຈ ບາງຄົນເພິ່ນກໍວ່າຄືເປີດດຸແທ້ ເພິ່ນວ່າເນາະ. ກໍຄືເຮົາເປີດມາເຮົາເຈີ ແຕ່ວ່າເພິ່ນງຽບຫາຍໄປເນາະ ກໍສ່ຳວ່າເຮົາຍັງໂສດສະໜິດ ຫຼືວ່າຫົວໃຈເຮົາຍັງວ່າງຄືເກົ່າເນາະ ເຮົາກໍຕ້ອງມາເປີດຈົນກວ່າເຮົາຊິໄດ້ເນາະນ້ອງຫຼ້າ. ໂດຍ. ບາງທີເພິ່ນມາຊ້າໄດ໋ເນາະ ເວົ້າບໍ່ໄດ້ເລື່ອງສາຍໜິງສາຍແໜນນີ້ເນາະ. ໂດຍສະເພາະເວົ້າເລື່ອງເນື້ອຄູ່ເນາະ ຖ້າມັນຮອດຍາມມັນກະຊິມາເອງ. ໂດຍ. ເປີດກໍດີກວ່າບໍ່ເປີດ ຖ້າເຮົາເປີດເພິ່ນກໍຊິໄດ້ຮູ້ວ່າເຮົາໂສດ ເຮົານີ້ຫາຄູ່ເນາະ. ໂດຍ. ອາຍຸເທົ່ານັ້ນເທົ່ານີ້ ພ້ອມສະຫຼະໂສດປະມານນັ້ນປະມານນີ້ ເພິ່ນກໍຊິໄດ້ຮູ້ຫັ້ນນະ. ກໍຖືວ່າມື້ນີ້ກໍຄືວ່າແຫຼະທຸກຄົນເນາະ ກໍມາເປັນສະພານໃນການແບບວ່າ ລັກຂ້າມໂຂງ ຫຼືວ່າລັບຕ່າງແດນເນາະ ຕ່າງບ້ານ ຕ່າງເມືອງ ຕ່າງແຂວງນີ້ແຫຼະທຸກຄົນ. ກໍຖືວ່າ ໂດຍ ນ້ອງນ້ຳຄິງເພິ່ນກໍອອກມາເປີດໃຈຫາຄູ່ ຫຼືວ່າຫາສາມີເນາະ ໃນອະນາຄົດເນາະ. ໂດຍ. ເອົາ ກໍຄືຊິບໍ່ມີຫຍັງຫຼາຍແຫຼະທຸກຄົນເນາະ ກໍມີແຕ່ວ່າຕິດຕາມກັນໄປເລື້ອຍໆເນາະ. ໂດຍ. ສຳລັບຜູ້ໃດສົນໃຈນ້ອງນ້ຳຄິງ ຢາກໂອ້ຢາກລົມກໍທັກທາຍເຂົ້າມາໄດ້ ທາງຕິດຕໍ່ນ້ອງມີຫຍັງແດ່ໃຫ້ໜຸ່ມໆ? ມີ WhatsApp ແລ້ວກໍ LINE. WhatsApp ແລ້ວກໍ LINE ເນາະ ສາມາດທັກທາຍເຂົ້າມາໄດ້ເນາະ. ໜຸ່ມໂສດເຮົາ ຊິເປັນໜຸ່ມໄທ ໜຸ່ມລາວ ຫຼືວ່າໜຸ່ມຕ່າງປະເທດ ກໍສາມາດລົມໄດ້ເນາະ. ໂດຍ. ທຸກຄົນກໍຕາມນັ້ນແຫຼະທຸກຄົນເນາະ. ອັນນີ້ກໍຖືວ່າ ໂດຍ ສ່ຳນີ້ແຫຼະ ກໍໃຫ້ນ້ອງນ້ຳຄິງສະໝັກສົມຫວັງກັບເນື້ອຄູ່ ພໍ້ຄົນທີ່ໃຈຕ້ອງການເນາະ. ໂດຍ. ໂດຍ ໂອເຄ ນັ້ນແຫຼະ ສະບາຍດີ. ສະບາຍດີ.